ທ່ານເຄີຍສົງໄສບໍ່ວ່າເວລາທີ່ເຮົາໃຊ້ໂປຣແກຣມ Excel ເນາະ ບາງເທື່ອເນາະ ເວລາທີ່ເຮົາບວກເລກ ຫຼືວ່າຄູນເລກເນາະ ບາງເທື່ອມັນອາດຊິບໍ່ອອກຕາມທີ່ເຮົາຄິດເນາະ. ສາເຫດມັນກະມີຢູ່ວ່າ ເຮົາບໍ່ຮູ້ສູດເນາະ ສູດຫຼັກໆ ຫຼືວ່າພື້ນຖານຂອງການໃຊ້ສູດໃນ Excel ເນາະ. ເຊິ່ງບັນຫາທີ່ເກີດຂຶ້ນມັນກໍຈະມີນີ້ເນາະ ດຽວຊິພາໄປເບິ່ງເນາະ. ໂອເຄເນາະ ເວລາທີ່ເຮົາບວກເລກເນາະ ຄູນເລກເນາະ ມັນອາດຊິເກີດບັນຫາເນາະ. ຄືສົມມຸດວ່າເຮົາຢາກຊອກຫາເນາະ ເປີເຊັນນີ້ເນາະ ເປີເຊັນທີ່ ແລະ ລາຍໄດ້ເນາະ ຄືສົມມຸດວ່າມັນໄດ້ 5% ຕໍ່ມື້ເນາະ ສົມມຸດວ່າມັນໄດ້ 12,000 ນີ້ເນາະ ມັນຊິເທົ່າກັບເທົ່າໃດເນາະ? ກໍຄືເຮົາຈະແທນສູດເຂົ້າໄປ ຫຼັກໆເນາະ ຄືເຮົາຈະໃສ່ເທົ່າເນາະ ແລ້ວກໍຄລິກໃສ່ 5% ເນາະ ແລ້ວກໍຄູນເນາະ ຄືໝາຍດອກຈັນເນາະ ແລ້ວກໍເນັກໃສ່ເນາະ ກໍຄື Enter ຕົວທີໜຶ່ງອອກມາແລ້ວເນາະ. ແລ້ວເຮົາເບິ່ງຕົວຕໍ່ໄປເນາະ ກໍຄືລ້າງເນາະ ນີ້ເນາະ ມັນເກີດບັນຫາແບບນີ້ເນາະ. ຄືວິທີການແກ້ເນາະ ມັນຈະເປັນຈັ່ງໃດເນາະ ດຽວໄປເບິ່ງກັນເລີຍເນາະ ດຽວໄປສອນຢູ່ໃນບົດເລື່ອງກັນເລີຍເນາະ. ເຈົ້າ ໂອເຄເນາະ ພາຍຫຼັງທີ່ມາສະເໜີຄ່າວໆເນາະ ເບື້ອງຕົ້ນກ່ຽວກັບການໃຊ້ສູດພື້ນຖານເນາະ ຄື Excel ເນາະ ຖ້າເຮົາຮູ້ຫຼາຍເຮົາກໍໃຊ້ໄດ້ຫຼາຍເນາະ ຖ້າເຮົາບໍ່ມີພື້ນຖານຈັກນິດເນາະ ເວລາທີ່ເຮົາໃຊ້ມັນກໍອາດຊິເກີດບັນຫາເນາະ ໃນສິ່ງທີ່ເຮົາບໍ່ຮູ້ເນາະ ຄືສິ່ງເລັກໆນ້ອຍໆທີ່ເຮົາເບິ່ງຂ້າມເນາະ ຂອງການໃຊ້ສູດໃນ Excel ເຊິ່ງສູດໃນ Excel ນີ້ມັນເປັນສູດທີ່ສຳເລັດຮູບເນາະ ຄືຟັງຊັນຂອງມັນ ແຕ່ຜູ້ທີ່ມືໃໝ່ອາດຊິຍັງບໍ່ຮູ້ເນາະວ່າ Excel ນີ້ມັນເປັນລັກສະນະແບບໃດເນາະ. ກໍຄືເຮົາເບິ່ງເນາະ ເຄື່ອງໝາຍເນາະ ເຄື່ອງໝາຍກ່ອນເນາະ ຄືສັນຍະລັກຂອງການຄິດໄລ່ນະ ຄືຕົວນີ້ບວກເນາະ ລົບ ຄືຕົວນີ້ດອກຈັນບໍ່ແມ່ນເນາະ ມັນຈະເປັນຄູນເນາະ ການຄູນເນາະ ຄືຕົວນີ້ຂີດນີ້ເນາະ ມັນບໍ່ແມ່ນຂີດຊື່ເນາະ ມັນເປັນການຫານເນາະ. ແລະ ຕົວຕໍ່ມາເນາະ ກໍຄືເຄື່ອງໝາຍເທົ່າເນາະ ແລ້ວກະເຄື່ອງໝາຍບໍ່ເທົ່າເນາະ ແລ້ວກະເຄື່ອງໝາຍນ້ອຍເນາະ ຫຼືວ່າເຄື່ອງໝາຍໃຫຍ່ ຫຼືວ່າທຽບເທົ່າເນາະ ເທົ່າກັບ ບາດນີ້ເຄື່ອງໝາຍທີ່ໃຊ້ບອກເນາະ ໃນການ ແບບໃດ ໃນການໃສ່ເຊວຕ່າງໆເນາະ ເວລາທີ່ເຮົາຈະບວກຈະລົບເນາະ ເຊວໃດເຊວໜຶ່ງຂອງໃນຕາຕະລາງ ມັນກໍຈະໃຊ້ສັນຍະລັກ ຫຼືວ່າໃຊ້ຕົວລັອກເນາະ ຫຼືວ່າເຊວທີ່ບາງເທື່ອຖ້າເຮົາບໍ່ລັອກເນາະ ເຊວມັນອາດຊິຮົ່ວໄຫຼໄປເລີຍເນາະ ການຄິດໄລ່ຂອງເຮົາອາດຊິຜິດພາດເນາະ. ກໍຄືເຮົາມາເບິ່ງເນາະ ຄື A1 ຈະເປັນບໍ່ລັອກເຊວເນາະ ບໍ່ລັອກເຊວໜຶ່ງເນາະ ຄື S ຂີດເນາະ S ຂີດມັນບໍ່ແມ່ນເຄື່ອງໝາຍອັນສະກຸນເງິນເນາະ ຕົວນີ້ມັນຈະເປັນເຄື່ອງໝາຍສັນຍະລັກທີ່ບົ່ງບອກໃນ Excel ເນາະ ຄືເຄື່ອງໝາຍ S ຂີດນີ້ຈະເປັນລັອກເນາະ ແລ້ວກະຕົວນີ້ເຄື່ອງໝາຍ S ຂີດສອງໂຕນີ້ຈະເປັນລັອກເຊວທີໜຶ່ງ ແລ້ວກະ A1 ເນາະ ແລະ ຕົວນີ້ S ຂີດ A1 ນີ້ເນາະ ຈະເປັນລັອກສະເພາະ A1 ເນາະ ແລ້ວບາດນີ້ S ຂີດ 1 ນີ້ເນາະ ຈະເປັນລັອກສະເພາະແຖວທີໜຶ່ງເນາະ ແຖວທີໜຶ່ງກໍຄືແຖວຂອງຕົວນີ້ມັນເນາະ ແຖວຂອງຕາຕະລາງ. ບາດນີ້ຄືເຮົາມາເຂົ້າໃຈພື້ນຖານຕົວນີ້ແລ້ວ ຖ້າເຮົາເຂົ້າໃຈຕົວນີ້ແລ້ວ ເຮົາກໍສາມາດໄປຜັນຂະຫຍາຍຄິດໄລ່ໄດ້ເນາະ ຄືສ່ວນຫຼາຍທຸກຄົນເນາະ ອາດຊິແນມຂ້າມສິ່ງນີ້ເນາະ ໃນການຄິດໄລ່ເນາະ. ກະດຽວຊິພາໄປເບິ່ງວິທີການນຳໃຊ້ເບື້ອງຕົ້ນເນາະ ວ່າຊິເຮັດແນວໃດເນາະ. ກໍຄືເນາະ ຄືລາຍໄດ້ເນາະ ລາຍຮັບເນາະ ລາຍຮັບໃນແຕ່ລະມື້ເນາະ ດຽວ ລາຍຮັບໃນແຕ່ລະມື້ນີ້ເນາະ ກະເຮົາຮູ້ແລ້ວວ່າມື້ໜຶ່ງນີ້ເນາະ ມັນຕົກຢູ່ 12,000 ເນາະ ແລະ ເຮົາຢາກຄິດໄລ່ເປັນເປີເຊັນເນາະ ສ່ວນສູດພື້ນຖານເນາະ ຫຼັກໆເນາະ ຄືບາງຄົນອາດຊິຂຽນເປັນແບບຊີ້ກະໄດ້ເນາະ 0.0 5 ແບບຊີ້ກະໄດ້ເນາະ ຫຼືວ່າອາດຊິເປັນ 5 ແລ້ວກະດອກຈັນເນາະ ແລ້ວກະ 12 ແບບຊີ້ກະໄດ້ເນາະ ແລ້ວແຕ່ຜູ້ທີ່ຈະປະດິດຄິດເນາະ ວ່າເຮົາຊິໃຊ້ສູດແນວໃດມັນງ່າຍສຸດຫັ້ນນະ. ກະຫຼັກເນາະ ສົມມຸດວ່າ ຄືສົມມຸດວ່າເຮົາຢາກຮູ້ເນາະ ກະພຽງແຕ່ພິມເຄື່ອງໝາຍເທົ່າກ່ອນເນາະ ເທົ່າແລ້ວກະພິມໃສ່ 5 ເປີເຊັນເນາະ 5 ເປີເຊັນ 5 ເປີເຊັນ ແລ້ວກະບາດນີ້ກະຄືການຄິດໄລ່ກະຄືພຽງແຕ່ເຮົາຢາກຮູ້ເນາະ ປະລິມານທີ່ເພີ່ມຂຶ້ນກະພຽງແຕ່ໃສ່ເຄື່ອງໝາຍດອກຈັນເນາະ ຄູນ. ຄືໃນ Excel ນີ້ເຮົາພຽງແຕ່ຄລິກໃສ່ ເຂົາເອີ້ນວ່າຊ່ອງມັນ ເຊວມັນເນາະ ເຊວມັນ ໂດຍທີ່ເຮົາຈະບໍ່ໄດ້ຂຽນຕົວເລກຄືນເນາະ ມັນຈະກັອບປີ້ອັນນີ້ເຮົາເລີຍເນາະ ຖືວ່າເປັນຕົວເລກຫຼາຍໆ ເຮົາຈະສາມາດກັອບປີ້ໄດ້ເນາະ ກະພຽງແຕ່ໄປຄລິກໃສ່ນີ້ເນາະ ຄລິກໃສ່ຕົວນີ້ແລ້ວກະເອັນເຕີເນາະ ກະເປັນການຮູ້ຜົນອອກເນາະ ຫຼືເຮົາຊິລະໄວ້ຊີ້ກະໄດ້ເນາະ ໃນການຊອກຜົນອອກເນາະ ກະສາມາດຮູ້ໄດ້ເນາະ ເຮົາຮູ້ຕົວໜຶ່ງແລ້ວກະເຮົາສາມາດຮູ້ໄດ້ເນາະ ຫຼືຊິໃຫ້ທຸກຄົນເບິ່ງນີ້ເນາະ. ນີ້ເນາະ ສົມມຸດວ່າ ພິມໃໝ່ເນາະ ສົມມຸດວ່າ 5 ເປີເຊັນ 5 ເປີເຊັນ ຄູນເນາະ ເຊວນີ້ກະ ໂອ້ ຢ່າລືມເຄື່ອງໝາຍນຳເນາະ ເຄື່ອງໝາຍເທົ່າກ່ອນເນາະ ຈັ່ງພິມເລກ 5 ໃສ່. ກ່ອນອື່ນເຮົາຕ້ອງພິມເທົ່າກ່ອນເນາະ ເພາະວ່າ Excel ມັນໃຊ້ຄຳສັ່ງເທົ່າເນາະ ແລ້ວກະເອັນເຕີເນາະ. ວິທີງ່າຍ ສົມມຸດວ່າເຮົາບໍ່ຢາກລາກໃຫ້ມັນເປັນເວລາທີ່ແບບເສຍເວລານະ ແລ້ວແຕ່ຜູ້ປະດິດຄິດໃຊ້ເນາະ. ຖ້າເຮົາສຶກສາຫຼາຍເຮົາກະຮູ້ຫຼາຍເນາະ ຖ້າເຮົາບໍ່ສຶກສາເຮົາກະອາດຊິບໍ່ຮູ້ເນາະ ແຕ່ພຽງແຕ່ມານີ້ເນາະ ເປັນເຄື່ອງໝາຍບວກເນາະ ກະເນັກສອງບາດເນາະ ນີ້ເນາະ ມັນກະຈະບອກຄ່າໃຫ້ເລີຍເນາະ ໂດຍທີ່ເຮົາບໍ່ໄດ້ລາກເລີຍ ມີແຕ່ໄປຄລິກ ແມ່ນໃດ ຈ້ຳສອງບາດເນາະ ແລ້ວກະມັນກະຈະອອກມາເລີຍ. ແລ້ວເຮົາກະມາເບິ່ງເນາະ ຟໍມູລາເນາະ ຟໍມູລາກະຄືການກັອບປີ້ຂອງສູດເນາະ ການກັອບປີ້ສູດກະຄືມາເບິ່ງນີ້ເນາະ ນີ້ເນາະ ສູດ ມັນກະຈະກັອບປີ້ສູດຕົວນີ້ໃຫ້ເລີຍເນາະ 5 ເປີເຊັນນີ້ເນາະ ແລ້ວມັນກະຈະລຽງລົງມາເລີຍ A24 A25 ລົງມາເລື້ອຍໆເນາະ. ນີ້ກະເປັນການຄິດໄລ່ແບບງ່າຍໆເນາະ ຫຼືຜູ້ທີ່ຈະໃຊ້ວິທີທີສອງກະໄດ້ເນາະ ວິທີທີສອງໃນການຄິດໄລ່ເນາະ. ເມື່ອເຮົາ ແລ້ວແຕ່ຜູ້ສຶກສາເນາະ ຄັບ ຜູ້ສຶກສາຫຼາຍກະຮູ້ຫຼາຍເນາະ ໃນການໃຊ້ Excel ເນາະ. ກະກ່ອນອື່ນເຮົາກະມີແຕ່ພິມເຄື່ອງໝາຍເທົ່າເນາະ ແລ້ວກະມາຄລິກໃສ່ 5 ເປີເຊັນນີ້ເນາະ 5 ເປີເຊັນປຶບເນາະ ແລ້ວເຮົາກະເອົາເຄື່ອງໝາຍໃສ່ມັນເນາະ ເຄື່ອງໝາຍຄູນ ແລ້ວກະມາຄລິກໃສ່ຕົວນີ້ເນາະ ແລ້ວກະເອັນເຕີເນາະ. ແລ້ວເຮົາກະມາໃສ່ອັນນີ້ເນາະ ເຮົາຈະສັງເກດເຫັນວ່າເຊວຂອງມັນມີການປ່ຽນແປງເນາະ ຄືດັ່ງທີ່ເຮົາກ່າວໄວ້ກ່ອນເນາະວ່າ ເວລາທີ່ເຮົາມາຄິດໄລ່ຕົວນີ້ແລ້ວມັນເກີດມີບັນຫາເນາະ ເຮົາມາເບິ່ງການເກີດບັນຫາຂອງມັນ ກະຄືມາຟໍມູລາເນາະ ແລ້ວກະມາເບິ່ງຕົວນີ້ເນາະ ນີ້ເນາະ ເວລາທີ່ມັນຄິດໄລ່ອອກມາເນາະ ມັນຈະບໍ່ລັອກສູດຕົວນີ້ໄວ້ເນາະ ປົກກະຕິມັນຈະເປັນ 5% ເນາະ ແຕ່ວ່າບັດມັນລົງມາແລ້ວມັນເປັນ 19 ແລ້ວເປັນ 20 ເປັນອັນນັ້ນເລີຍເນາະ ມັນບໍ່ລັອກສູດໂຕນີ້ໄວ້ ຄືວ່າມັນຈະເຮັດໃຫ້ບົດເລກເຮົາແບບໃດ ມັນອອກຕ່າງນະ ມັນອອກບໍ່ຖືກເນາະ. ແຕ່ການແກ້ບັນຫາຂອງມັນກໍມີຢູ່ເນາະ ຄືເຮົາຮູ້ແລ້ວວ່າບັນຫາມັນເກີດຈາກໃສເນາະ ກໍພຽງແຕ່ຄລິກໃສ່ເນາະ ຄລິກໃສ່ເນາະ ເຮົາກໍມາທຳການລັອກເນາະ ລັອກໂຕນີ້ໄວ້ເນາະ ລັອກໂຕ 19 ນີ້ ລັອກໂຕ 5% ນີ້ໄວ້ເນາະ. ກໍຄືເຮົາບອກຂັ້ນຕົ້ນເນາະ ວ່າພື້ນຖານຂອງມັນເຮົາຕ້ອງຮູ້ກ່ອນເນາະ ຄືການໃຊ້ເນາະ ຄືພວກນີ້ເນາະ ພວກເນາະ ລັອກເຊວ ລັອກຫຍັງຕ່າງໆເນາະ. ສົມມຸດວ່າເຮົາຢາກລັອກໂຕນີ້ໄວ້ ເຮົາກໍພຽງແຕ່ກົດ F4 ເນາະ F4 ສອງບາດເນາະ ນີ້ເນາະ ແລ້ວກໍ Enter ເລີຍເນາະ ນີ້ເນາະ ມັນກໍຈະອອກນີ້ ແລ້ວກໍເບິ່ງໂຕຕໍ່ໄປເນາະ ມັນຈະເປັນແນວໃດ. ໂອເຄເນາະ ສະແດງວ່າມັນຕ້ອງໃຫ້ລັອກໂຕນີ້ກ່ອນເນາະ ມັນຍັງໃຊ້ບໍ່ຖືກເນາະ ນີ້ເນາະ Enter ເນາະ ແລ້ວກໍ ນີ້ເນາະ ມັນກໍຈະອອກມາແບບຊີ້ ແບບງ່າຍໆເລີຍ ມັນກໍບໍ່ຕ່າງກັນເນາະກັບໂຕນີ້ ເວລາທີ່ເຮົາຄິດໄລ່ເນາະ ແຕ່ວ່າມັນຊິສະດວກສະບາຍ ຫຼືວ່າມັນຊິລາບລື່ນກວ່າວິທີທີໜຶ່ງເນາະ. ເຊິ່ງວິທີທີສອງນີ້ ມັນສາມາດຈະ ໂດຍທີ່ເຮົາຈະບໍ່ໄດ້ຂຽນອັນນີ້ເນາະ ຂຽນ 5% ນີ້ເນາະ ລົບຄືນເນາະ. ສົມມຸດວ່າເຮົາຢາກຮູ້ວ່າ ສົມມຸດວ່າມັນເພີ່ມ 6% ເນາະ ໃນການອັນໂຕນີ້ ພຽງແຕ່ເຮົາມາໂຕນີ້ເນາະ ມາຄລິກໃສ່ໂຕນີ້ເນາະ ແລ້ວເຮົາກໍປ່ຽນຕົວເລກເນາະ ປ່ຽນໃຫ້ມັນເປັນ ສົມມຸດວ່າເປັນ 6 ເນາະ 6% ແລ້ວກໍທຳການ Enter ເນາະ ຕົວເລກໂຕນີ້ມັນກໍຈະປ່ຽນໃຫ້ເລີຍເນາະ ຈະປ່ຽນໃຫ້ອັດຕະໂນມັດເລີຍນະ. ສົມມຸດວ່າເຮົາຢາກຮູ້ວ່າ ສົມມຸດມັນໄດ້ 2% ແບບນີ້ ເຮົາກໍກົດເລກ 2 ໃສ່ ແລ້ວກໍທຳການ Enter ເນາະ ຕົວເລກໂຕນີ້ມັນກໍຈະປ່ຽນໃຫ້ເລີຍ ເພາະວ່າເປັນຍ້ອນຫຍັງເນາະ ກໍຄືເຮົາມາເບິ່ງຟໍມູລາເນາະ ຄືເຮົາມາໂຊໂຕນີ້ ໂຊສູດຂອງມັນນະ ຄືມັນຈະລັອກ F ໂຕນີ້ F19 ນີ້ໃຫ້ເລີຍເນາະ F19 ໃຫ້ເລີຍ ມັນຈະເປັນການລັອກເຊວໂຕນີ້ໄວ້ເລີຍ ໂດຍທີ່ເຊວໂຕອື່ນມັນຈະບໍ່ໄດ້ປ່ຽນຕາມເນາະ. ສົມມຸດວ່າມັນເປັນ E19 ເນາະ ແລ້ວມັນເປັນ E20 ແບບຊີ້ບໍ່ແມ່ນເນາະ ມັນຈະລັອກ A ໂຕນີ້ໄວ້ເລີຍເນາະ ຕົວ E ໂຕນີ້ໄວ້ເລີຍເນາະ. ພຽງແຕ່ເປັນສູດງ່າຍໆເນາະ ມັນກະເຮັດໃຫ້ເຮົາສາມາດຮູ້ໄດ້ວ່າ ເຖິງເຮົາຢາກຮູ້ວ່າຈັກເປີເຊັນ ເຮົາກໍມີແຕ່ມາຂຽນຕົວເລກທີ່ນີ້ ກໍ Enter ເນາະ ຕົວເລກຕົວນີ້ມັນກໍຈະປ່ຽນໃຫ້. ກໍເປັນວິທີການໜຶ່ງເນາະ ເຊິ່ງເປັນວິທີທີສອງເນາະ ນີ້ ສົມມຸດວ່າ 5% ເນາະ ເຮົາກໍ Enter ມັນກໍຈະອັນນັ້ນໃຫ້ເລີຍເນາະ. ຕົງນີ້ແຕ່ວິທີການນີ້ກໍເປັນວິທີການໜຶ່ງເນາະ ທີ່ສາມາດຄິດໄລ່ເນາະ ຄ່າຕ່າງໆ ທີ່ເຮົາຍັງບໍ່ຮູ້ເນາະ ກໍຄືມາບອກພື້ນຖານເນາະ ໃນການຄິດໄລ່ ກໍຄືການຄິດໄລ່ມັນກໍມີສອງວິທີນະເນາະ ໃນການຄິດໄລ່ ແຕ່ວ່າອາດຊິມີຫຼາຍວິທີ ແຕ່ເຮົາຊິສະເໜີພຽງເທົ່ານີ້ເນາະ ກໍພຽງແຕ່ໃຫ້ທຸກຄົນໄປພັດທະນາຕົວເອງເນາະ ຊອກຫາຂໍ້ມູນ ແລ້ວກໍນຳໃຊ້ໂດຍຕົວເອງ ຈຶ່ງຈະໄດ້ຮູ້ເນາະວ່າໂປຣແກຣມມັນມີໃຫ້ຢູ່ແລ້ວເນາະ ແຕ່ເຮົາຕ້ອງໄປສຶກສາ ແລ້ວກໍມານຳໃຊ້ໃຫ້ເກີດດອກອອກຜົນໂດຍຕົວເອງເນາະ. ກໍມີແຕ່ ຖ້າຄລິບນີ້ມີປະໂຫຍດກໍຝາກກົດໄລກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ເຮົາເນາະ ແລ້ວພໍ້ກັນຄລິບໃໝ່ເນາະ. ຂໍຂອບໃຈ ສະບາຍດີ.